ເລີຍພີ່ນ້ອງເອີຍ. ແຕ່ວ່າເຂດນີ້ເຂົາເຈົ້າກໍບອກພໍ່ແມ່ກ່ອນໃຫ້ມາສູ່ຂໍເນາະ. ຄ່າດອງຂອງນ້ອງກໍຄື 30 ລ້ານພີ່ນ້ອງເອີຍ ເພິ່ນວ່າຢາກໄດ້ 30 ລ້ານ ປະມານ 50,000 ບາດນີ້ແຫຼະ 50,000 ບາດເປັນເງິນໄທພີ່ນ້ອງ. ກໍຄືຊາວລາວຊົນນະບົດກໍຄື ກໍແພງຄືກັນທຸກຄົນເນາະ ກໍບໍ່ໄດ້ແພງ ປະມານ 30 ຫຼື 20 ລ້ານ ກໍພໍໄຄເນາະ ຄະແນນວ່າມັນຢູ່ນຳກັນຫຼາຍປີຫັ້ນທຸກຄົນເນາະ ກໍຄືສ່ຳນີ້ເນາະ. ເອົ້າ ທັກທາຍສະບາຍດີທຸກຄົນເດີ ມື້ນີ້ກໍຄືຮອດເຮືອນເຈົ້າສາວເນາະ ອັນສາວເຊິ່ງວິຖີຊີວິດຂອງໝູ່ບ້ານນີ້ກໍຄືສາວແມ່ຮ້າງລູກໜຶ່ງທຸກຄົນນະເນາະ ກໍຄືສຳພາດເພິ່ນ ແລ້ວກໍຊີວິດຂອງເພິ່ນວ່າສາເຫດແນວໃດ ຂ້ອຍກໍຍັງບໍ່ຮູ້ຄືກັນເນາະທຸກຄົນ. ຮັບເບິ່ງຮັບຊົມແລ້ວຢ່າລືມກົດໄລກົດແຊ ກົດຕິດຕາມຊ່ອງໃໝ່ໆ ເບົາລິງຊົນນະບົດ ກໍຄືມື້ນີ້ ຄືມາພົບມາພໍ້ຂອງສາວເຊິ່ງແມ່ຮ້າງລູກຕິດພີ່ນ້ອງ. ເອົ້າ ຮັບເບິ່ງຮັບຊົມ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ຊື່ແນວໃດເນາະ? ເຊິ່ງ. ສາວເຊິ່ງ. ນ້ອງເຄີຍມັນມີປະສົບການແນວໃດເນາະ? ເຂົ້າປະເນາະ. ແຕ່ຫຼັງຈາກວິຖີຊີວິດຂອງເຂົາເຈົ້າຫັ້ນ ເຂົາຕົວະ ສາເຫດແນວໃດ ເພິ່ນກະ ຕອນຂ້ອຍຍັງນ້ອຍ ເຂົາມັກ ແຕ່ຕອນຂ້ອຍມີລູກ ເຂົາກໍປະເລີຍ. ໂອ້ ຂ້ອຍບໍ່ຮູ້ວ່າເຂົາມີເມຍ. ໂອ້ ມັນເປັນສາເຫດແນວນີ້ນະນ້ອງເນາະ. ໂດຍ. ໂດຍ. ແຕ່ຕອນນີ້ ອັນ ຊີວິດຂອງນ້ອງກໍຢາກຫາຢູ່ຜົວ ຫຼືວ່າບໍ່ຢາກ? ຄືບໍ່ຢາກ ຢາກຫາ ແຕ່ຢ້ານບໍ່ມີໃຜມັກ. ອໍ ຂ້ອຍຍັງໂສດ. ຄິດວ່ານ້ອງຢາກຢູ່ໂສດກໍບໍ່ຢາກຢູ່ເນາະ. ບໍ່ ໃຜມັກຢາກຢູ່ໂສດ ຢາກມີຜົວຢູ່. ນີ້ທຸກຄົນເລີຍ ຊີວິດຂອງນ້ອງນີ້ກໍຄື ເພິ່ນກໍແຕ່ກີ້ແຕ່ກ່ອນກໍຊິເອົາຢູ່ຜົວເນາະ ແຕ່ດຽວນີ້ມີຮ້າງລູກຕິດ. ໂດຍ. ອັນລູກໜຶ່ງ ຫຼືລູກສອງເນາະ? ລູກໜຶ່ງທຸກຄົນ. ເພິ່ນກໍບໍ່ໄດ້ຄ່ອຍໄວ ແຕ່ດຽວນີ້ເຂົາເຈົ້າກໍຢູ່ນຳພໍ່ແມ່ ຫຼືວ່າຢູ່ຕ່າງ? ຢູ່ນຳພໍ່ແມ່. ຢູ່ນຳພໍ່ແມ່ ກິນນ້ຳຊຳປາກໍຢູ່ນຳພໍ່ແມ່. ໂດຍ. ແມ່ນບໍ່? ໂອ້ ທຸກຄົນເລີຍ ກິນນ້ຳຊຳປາກໍຢູ່ນຳພໍ່ແມ່ ແມ່ຮ້າງລູກຕິດ ເພິ່ນກໍຄືຊີວິດຂອງເຂົາເຈົ້າ ແຕ່ວ່າຊີວິດນີ້ຜູ້ໃດກໍມັກໃນຄວາມສຸກແມ່ນນ້ອງເນາະ. ໂດຍ. ແຕ່ວ່າວາສະໜາມັນແຂ່ງບໍ່ໄດ້ທຸກຄົນເນາະ ແຕ່ວາສະໜາໃຜວາສະໜາມັນ. ໂດຍ. ຜູ້ໃດຢາກຫາຜົວ ແລ້ວກໍມີແຕ່ຢາກເໝາະສົມໃຫ້ວິຖີຊີວິດຂອງອັນສະສົມທຸກຄົນເນາະ ກໍຄືວ່ານ້ອງ ກໍຄືນ້ອງ ວິຖີຂອງນ້ອງນີ້ກໍຄືວິຖີຂອງນ້ອງນີ້ກໍມັນມີປະສົບການທຸກຄົນເນາະ ວິຖີຊີວິດຂອງເພິ່ນກໍຫາຜົວ ແຕ່ວ່າແຕ່ດວງໃຜດວງມັນທຸກຄົນ ແຕ່ວ່າດວງນີ້ມັນແຕກຕ່າງທຸກຄົນເລີຍ ມັນແຂ່ງບໍ່ໄດ້ ແຕ່ວ່ານ້ອງນີ້ ແຕ່ຫຼັກໆຊີວິດຂອງນ້ອງນີ້ອາຊີບຫຍັງແດ່ຢູ່ເຮືອນ? ເຮັດໄຮ່. ເຮັດໄຮ່. ໂອ້ ນາບໍ່ໄດ້ເຮັດຫວານ້ອງ? ບໍ່ມີ. ບໍ່ມີນາເນາະ. ພໍ່ແມ່ເຮັດໄຮ່ ຂ້ອຍກໍເຮັດໄຮ່ນຳພໍ່ແມ່. ໂດຍ ພໍ່ແມ່ກໍເຮັດໄຮ່ ເພິ່ນກໍຊ່ວຍພໍ່ແມ່ເຮັດໄຮ່. ລ້ຽງລູກຄົນດຽວ ບໍ່ມີໃຜລ້ຽງຊ່ອຍ. ໂອເຄ ຜູ້ໃດກໍຖືກໃຈເໝາະສົມຢາກລ້ຽງລູກນຳນ້ອງ ກໍມາຕິດຕໍ່ນຳຊ່ອງເບົາລິງຊົນນະບົດລາວລະເດີ. ມື້ນີ້ກໍມາຖ່າຍພາບບັນຍາກາດວິຖີຊີວິດຂອງໝູ່ບ້ານ ເພິ່ນກໍແມ່ຮ້າງລູກຕິດທຸກຄົນເລີຍ ຄືລູກກໍຍັງນ້ອຍ ແຕ່ດວງໃຜດວງມັນທຸກຄົນ ເພິ່ນກໍບໍ່ຄິດບໍ່ຝັນວ່າຢາກມີຜົວກໍຄື ນີ້ກໍຢາກມີຄືເຂົາທຸກຄົນ ແຕ່ລວຍ ສົມມຸດວ່າລວຍກໍບໍ່ຕິແລ້ວນ້ອງ ສົມມຸດໄປຮັກ. ໂດຍ. ບໍ່ໄດ້ຮັກ ກໍຮັກດີເນາະ. ລວຍຈົນກໍມັກ. ຄະແນນວ່າ ບໍ່ຕິປານໃດ ຄະແນນວ່າດູແລດີເນາະ. ໂດຍ. ແມ່ນ ແຕ່ຫຼັກໆຂອງນະ ກໍຢູ່ເຮືອນມີແຕ່ຕັກນ້ຳຕຳເຂົ້າ. ໂດຍ. ອໍ ສະບາຍດີ. ມື້ນີ້ກໍຄື ເອົາ ສະບາຍດີ ມື້ນີ້ເຮົາກໍມາບ້ານນີ້ຄືເກົ່າເນາະ ແຕ່ວ່າເຮົາມາສຳພາດນ້ອງ ນ້ອງຊື່ວ່າແນວໃດເກາະ? ຊື່ແທ້ຂອງນ້ອງ? ຊື່ອາເອິງເນາະ. ອາຍຸຈັກປີປີນີ້? 13. ເອົ້າ 12. ເຮົາຜິດໄປແລ້ວກໍ 13. ງເພິ່ນບອກວ່າ 12 ແຕ່ເອື້ອຍເພິ່ນວ່າ 13 ເນາະ. ຈັກຊິເຊື່ອໃຜ. ເກີດປີໃດ? ເກີດ 2000 ຕົງ ປະມານ 12 ປີ ປະມານນະ 13 ປີແລ້ວ ສາມ. ເຮືອນຂອງນ້ອງມີຈັກຄົນ? ເຈັດຄົນ ເຈັດຄົນ ເນາະ. ພີ່ນ້ອງມີຫ້າຄົນ ແລ້ວກະມີພໍ່ແມ່ເນາະ. ນ້ອງສາວເອິງ ໜ້າຮັກເດ້ພີ່ນ້ອງເອີຍ ງາມເດ້. ສາວງາມບ້ານປ່າ. ມື້ນັ້ນເຮົາກະມາຖ່າຍເພິ່ນອາບນ້ຳເນາະ ເຮົາກະມາຕາມທາງ ແຕ່ວ່າເຫັນເພິ່ນກະ ເຮົາກະມາຖ່າຍ. ແຕ່ມື້ນີ້ເຮົາກະມາອີກ ມາສອງຄົນຄືເກົ່ານີ້. ເອົາ ສະບາຍດີ FC. ເຈົ້າ ສະບາຍດີ. ມື້ນີ້ກະຕາມນັດຕາມໝາຍ ກະມາມື້ນີ້ກະຄືວ່າຮອດເຮືອນຮອດຊານເພິ່ນຄືເກົ່າ ທຸກຄົນເດີ ຕາມຮຽກຮ້ອງຕ້ອງການ. ຂ້ອຍກະມາມື້ນີ້ກະຄັ້ງແລກໃນຊີວິດກະສອງ ຄັ້ງແລກກະຂ້ອຍມາເທື່ອດຽວ ສອງຄັ້ງ ເປັນຄັ້ງແລກເນາະ. ຄັ້ງທີໜຶ່ງກະເຫັນນະ. ມີແຟນແລ້ວບໍ່? ຢາກຖາມນະ. ຍັງ ຍັງ. ຢ່າອາຍນະ ຍັງໂສດຢູ່ບໍ່? ໂດຍ ໂສດ 100% ໂສດຈັກເປີເຊັນ? 100% ເລີຍນະ. ຄັນມີຄົນຈີບນີ້ມັກບໍ່? ມັກ. ມັກລຸ້ນດຽວກັນ ຫຼືວ່າມັກຜູ້ເຖົ້າ ຫຼືວ່າຈັ່ງໃດ? ແບບໃດກໍມັກ. ແບບໃດບໍ່? ແບບໃດກໍມັກ. ໂອ້ ຢາກຮູ້ວ່າຄ່າດອງເທົ່າໃດຢູ່ບ້ານນີ້ ເພາະວ່າບ້ານເຮົາ ຄ່າດອງ 30 ລ້ານ. ບ້ານເຮົາກະບໍ່ເຄີຍເອົາເມຍຢູ່ນີ້ເນາະ ບໍ່ເຄີຍເອົາຜົວເອົາເມຍເນາະ. ແມ່ນ. ເຮົາກະຢາກຮູ້ວ່າຢູ່ບ້ານນີ້ເຂົາເຈົ້າເອົາຄ່າດອງກັນເທົ່າໃດ ແລ້ວກະງົວຄວາຍມີຫຍັງແດ່ທີ່ເຂົາຢາກໄດ້ຫັ້ນ ເທົ່າໃດ? ຄ່າດອງເທົ່າໃດ? ເທົ່າໃດ? 30. ໂອ້ ແລ້ວມີຫຍັງແດ່ຫຼັງຈາກໄດ້ເງິນ 30 ແລ້ວ? ແລ້ວກະ ຢາກຮູ້ວ່າແບບວ່າຄວາຍນີ້ 100 ໂຕ ຫຼືມື້ແລະ ຫຍັງກໍລວຍນັບແຕ່ລີເນາະ ຢາຍດັງເນາະ. ເອົາ ມີຫຍັງແດ່? ຄວາຍແດ່ ແລ້ວກະງົວ ຫຼືວ່າ ຄວາຍເລີຍ ບັດຕະລິຍະໄປຄວາຍໂຕໜຶ່ງ ຫຼືວ່າງົວ ຫຼືວ່າຄວາຍບໍ່ມີກໍໄດ້ ແບບຢາຍດັງນີ້. ກະອີງ ກະບໍ່ຮູ້ທຸກຄົນນັ້ນເນາະ. ມື້ນີ້ກະ ມີຫຍັງແດ່? ມີກໍໄດ້. ສົມມຸດວ່າມີຄົນມັກເຈົ້າ ເຈົ້າກໍມັກເຂົາ ແຕ່ວ່າເຂົາ ເພິ່ນນັ້ນບໍ່ມີເດ້ ບໍ່ມີເງິນ ບໍ່ມີຄຳ ແບບວ່າຮັກກັນໂດຍໃຈ ຮັບໄດ້ຢູ່ບໍ່? ຮັບໄດ້. ແບບເວລາແບບໝູ່ກໍເລີບໍ່ ແຕ່ມານະໄອ້ເບິ່ງມານະລະກິເລີ ແບບໄປມານະເບິ່ງມານະ ປະລະມາເອີເຈີ ແບບນີ້ມັນກໍແຕ່ງໄດ້ ແຕ່ວ່າຢາກໄດ້ເນາະ ຄັນມີກໍຢາກໄດ້ ບໍ່ແມ່ນວ່າບໍ່ຢາກໄດ້ ແຕ່ວ່າເພິ່ນບໍ່ມີ ເຮັດຄືເຮົາເລີຍເນາະ ເຮົາບໍ່ມີ ຄືເຂົາບໍ່ມີ. ກໍຕ້ອງບໍ່ມີມາໃຫ້ມັນມີ ກໍບໍ່ຖືກ ກໍວ່າຈັກໄດ້ແຮງຢູ່. ແຕ່ມື້ເຊົ້ານີ້ແຕ່ວ່າບໍ່ເຫັນນ້ອງເນາະ ໄປໃສບໍ່? ໄປເຮັດງານ. ໄປເຮັດງານ ງານໃສ? ເຮັດໄຮ່. ເອົ້າ ເຮັດໄຮ່. ອັນນີ້ໄປປະຈຳວິກນະປ້າຕ້ອງ ຈຳວິກແລ້ວ ຈຳວິກເລີຍເບິ່ມ. ໄປເຮັດ ໄປຢູ່ສວນ ໄປສວນ ວິກເລີຍເບິ່ມ. ສາວເອິງນີ້ງາມເດ້ພີ່ນ້ອງເອີຍ ຕົງປົກເລີຍ ໃຜຈີບລາວນີ້. ສາວງາມບ້ານປ່າ. ອາຊີບຂອງນ້ອງເຮັດຫຍັງ? ເຮັດໄຮ່. ແບບວ່າຢູ່ແຕ່ລະມື້ນີ້ເຮັດນາ ຫຼືວ່າເຮັດໄຮ່? ເຮັດໄຮ່. ເຮັດໄຮ່. ເຂດນີ້ກໍຕ້ອງວ່າເຮັດໄຮ່ທຸກຄົນເນາະ. ໝູ່ບ້ານນີ້ຊົນນະບົດໄກຕົວເມືອງ ກໍຄືບໍ່ມີນາທຸກຄົນ. ແຕ່ວ່າກ່ອນພໍ່ແມ່ມັນພາໃຫ້ເຮັດໄຮ່ເຮັດສວນລະ. ເອົ້າ ເວລາເຂົາເຈົ້າມາລົມນີ້ ເຂົາລົມກັນຈັ່ງໃດຢູ່ນີ້? ສົມມຸດໄປນຳປະເຈາະຫຍ້ານະ ນຳນະ ເຈາະຕົງນ້ອງ ຫຼືໄປຕັງຕະເຕຕັນ ເຈາະຕົງນວດມັນນະ ຕັນເນາະ.